ນ້ຳກໍລົດລົງຫຼາຍແລ້ວ ປົກກະຕິລະ ເຫັນຊາຍລະ ນ້ຳຫ້ວຍຊຽງລົງເຮົາ. ອັນນີ້ກໍບ້ານຊົນເຜົ່າອ້າຍກົກ ຄືບ້ານຊົນເຜົ່າລາວເທິງເດີ ອັນນີ້ເນາະ ກໍຄືບ້ານກະໂບດຊຽງແຫວນ. ຈຸດປະສົງບ່າວແປງກໍບໍ່ໄດ້ລົງຄລິບຫຼາຍວັນແລ້ວພີ່ນ້ອງ. ເສັ້ນທາງອອກມາໃນຕົວເມືອງທ່າແຂກເນາະ ມື້ນີ້ອອກມາຊົມວິວທຳມະຊາດມື້ນີ້ ບໍ່ໄດ້ລົງຄລິບຫຼາຍມື້ຫຼາຍວັນລະ ຄິດເຖິງພີ່ຄິດເຖິງນ້ອງຢູ່ພີ່ນ້ອງ. ນ້ອງໆເພິ່ນອາບນ້ຳ. ອາບເນາະ. ກາບທັກທາຍສະບາຍດີໝູ່ເພື່ອນແຕ່ລະຄົນ. ມື້ນີ້ກໍພາພີ່ພານ້ອງອອກມານັ່ງຊົມວິວທຳມະຊາດ ເບິ່ງນ້ອງໆເພິ່ນອາບນ້ຳຢູ່ ເພາະວ່າບ້ານກະໂບດຊຽງແຫວນເຮົາ ເມືອງທ່າແຂກ ແຂວງຄຳມ່ວນເນາະ. ພີ່ນ້ອງມາເບິ່ງນຳກັນເນາະ. ຫຼັງຈາກຝົນເຊົາຕົກໜ້ອຍໜຶ່ງເນາະ ແລ້ວກະກຽມຊິເຂົ້າພັນສາພີ່ນ້ອງເນາະ ແລ້ວມາເຫັນນ້ອງໆເພິ່ນອາບນ້ຳຄັ້ງທີສອງອີກເນາະ. ກາບທັກທາຍສະບາຍດີໝູ່ຄູ່ແຕ່ລະຄົນ. ມາເບິ່ງວິວທຳມະຊາດເນາະ ເລັກໆນ້ອຍໆເນາະ. ຫຼັງຈາກນ້ຳລົດລົງ ນ້ອງໆເພິ່ນຫຼິ້ນນ້ຳເນາະ. ມາເບິ່ງ ອັນນີ້ຄືເຮືອນພໍ່ເຖົ້າພຸດເນາະ ມາຢ້ຽມເພິ່ນເຖິງແລ້ວບໍ່ໄດ້ມາ ແຕ່ວ່າເພິ່ນຊິຢູ່ບໍ່ບຸ ເຮືອນເພິ່ນຢູ່ນີ້ ເພິ່ນຢູ່ນຳລູກເພິ່ນເນາະ ເຮືອນໝໍແຄນນະເພິ່ນ. ອັນນີ້ຄືບ້ານກະໂບດເນາະ ເຂົ້າມາຮອດໃນບ້ານລະພີ່ນ້ອງ. ແຕ່ວ່າແລ້ວໄຮ່ແລ້ວນາລະ ເພິ່ນຈະຢູ່ເຮືອນຢູ່ຊານຢູ່. ຫຼັງຈາກແລ້ວເຮືອນລະ ເຂົາເຈົ້າກໍຢູ່ເຮືອນ. ແລະ ອັນນີ້ຄືບ້ານກະໂບດ ກະເປັນບ້ານໜຶ່ງອີກ ເປັນວິຖີຊີວິດເນາະ ແດນສະຫຍາມ ແຕ່ວ່າອະນາຄົດກໍຄືພູຂຽວນະຄອນ ພີ່ນ້ອງເນາະ. ອັນນີ້ບ່າວແປງໄດ້ມາ ບໍ່ໄດ້ລົງຄລິບຫຼາຍມື້ລະ ມາຣີວິວບ້ານເຮືອນບ້ານກະໂບດໃຫ້ເບິ່ງເນາະ. ເຂົ້າໄປຫາພໍ່ເຖົ້າກ່ອນ. ໂອ້ຍ ຢຽບນ້ຳນະ. ເຂົ້າໄປຫາພໍ່ເຖົ້າພຸດ ສາວເພິ່ນຊິຂ້າມນ້ຳ. ຜູ້ສາວວັດກະໂບດ ແຕ່ລະມື້ແຕ່ລະວັນເພິ່ນກໍລົງອາບນ້ຳຢູ່ນີ້ແຫຼະ ຫ້ວຍ ສວຍງາມພີ່ນ້ອງເອີຍ. ນ້ຳແຫ້ງລົງຫຼາຍແລ້ວ. ອັນນີ້ບ້ານກະໂບດເນາະ ບ້ານອ້າຍກົກ ກະໂບດຊຽງແຫວນ ເພິ່ນເອີ້ນວ່າບ້ານກະໂບດຊຽງແຫວນ. ຫຼັງຈາກນັ້ນກໍໄດ້ຜ່າໃຈກາງໃນໝູ່ບ້ານພີ່ນ້ອງ. ອັນນີ້ເປັນບ້ານກະໂບດຊຽງແຫວນ. ຈຸດປະສົງກະເສັ້ນທາງເສັ້ນນີ້ກະບ່າວແປງອອກມາຖ່າຍວິວເນາະ ວິວໃຫ້ພີ່ໃຫ້ນ້ອງເບິ່ງ ຫຼືວ່າພໍ່ແມ່ເບິ່ງເນາະ. ຈຸດປະສົງໃນ 2026 ນີ້ກະຮອດນີ້ ເສັ້ນທາງຮອດຂົວນີ້ ແລະ ມີຕະຫຼາດນ້ຳວັດກະໂບດເນາະ. ຫຼັງຈາກຝົນເຊົາຕົກແລ້ວ ອອກມາເບິ່ງນ້ຳລົດນ້ຳລົງເນາະ. ຊ່ວງນີ້ກໍໄດ້ກັບເນາະ ໝູ່ບ້ານນີ້ກໍເປັນໝູ່ບ້ານເລັກໆ ແຕ່ວ່າຈຸດປະສົງກໍເປັນບ້ານອີກ ຊົນນະບົດອີກບ້ານໜຶ່ງ ບ່ອນໄຟຟ້າກໍກຳລັງເລີ່ມຮອດເນາະ. ແຕ່ວ່າອັນນີ້ເປັນຕະຫຼາດນ້ຳ ຫຼືວ່າຕະຫຼາດນ້ອຍບ້ານກະໂບດ ຂົວເພິ່ນເຮັດແລ້ວ 2026 ນີ້ໃໝ່ໆໝາດໆເນາະ. ປີໜ້າເພິ່ນຈະມີການແຜນການ ຫຼືວ່າດຳເນີນຕໍ່ອີກເນາະ ເຮັດໄປ ຄົນກໍບໍ່ຫຼາຍປານໃດພີ່ນ້ອງນະ ຂົວກໍໄດ້ເນາະ. ຈຸດປະສົງເນາະ ແຕ່ວ່າມັນ ທາງໜ່ວຍງານພາກລັດເພິ່ນອອກມາ ຫຼັງຈາກເພິ່ນເຂົ້າໄຟເນາະ ເພິ່ນຈະໄດ້ໃສ່ໃຫ້ແຕ່ລະເຮືອນເນາະ ແຕ່ວ່າມີການຊ່ວຍເຫຼືອຢຽວຢາເນາະ ແຕ່ວ່າເກັບສາຍໄຟເພິ່ນຈະເກັບເອົາເປັນເດືອນເນາະ ໄຟຟ້າຮອດ. ອັນນີ້ນ້ອງໆເພິ່ນຊົມວິວທຳມະຊາດເນາະ ເກັບເອົາເປັນເດືອນເນາະ ເພິ່ນໃສ່ໄຟໃຫ້ແຕ່ລະເຮືອນເນາະ ເອົາເປັນເດືອນ ເດືອນລະແສນໜຶ່ງ ສອງແສນ ນີ້ກະຖືວ່າໄດ້ສຳເລັດໃນ 2026. ອັນນີ້ກະໄດ້ຖ່າຍວິວທຳມະຊາດໃຫ້ພີ່ໃຫ້ນ້ອງເບິ່ງ. ຕອນນີ້ອອກມາແລ້ວ ເຂົ້າໄປເສັ້ນທາງໂຕນີ້ກະແມ່ນອອກມາຈາກຕົວເມືອງທ່າແຂກ ແຂວງຄຳມ່ວນ. ທາງສຳເລັດປີນີ້ ກໍຖືວ່າຮອດຂົວນີ້ພີ່ນ້ອງເນາະ. ບ່າວແປງໄດ້ກັບອອກມາມີຄລິບໃຫ້ເບິ່ງສັ້ນໆເນາະພີ່ນ້ອງເນາະ. ຫຼັງຈາກຮອດທາງສີ່ແຍກ ກະອາດຊິໄດ້ປິດຄລິບເນາະ. ທາງເສັ້ນນີ້ກະອອກມາຈາກສາຍທາງເລກທີ 12 ເນາະ ຊິເປັນທາງຂຶ້ນໄປບົວລະພາ ຫຼືມາໃສ່ເສັ້ນທາງເສັ້ນນີ້ ກະມາຈອດກັນຢູ່ສີ່ແຍກ. ທີນີ້ກະຄືໂຕນີ້ກະຄືທາງສີ່ແຍກ ໂຕນີ້ລະ ຈອດຢູ່ນີ້ລະເນາະພີ່ນ້ອງ. ຄລິບນີ້ກະມັນເປັນສັ້ນເນາະ ບໍ່ມີຫຍັງຫຼາຍເນາະ ກະໄປກ່ອນພີ່ນ້ອງ. ຄລິບນີ້ກໍໄດ້ ຄລິບໜ້າຄລິບໃນພົບພໍ້ກັນໃໝ່ ໝົດສູ່ຜູ້ສູ່ຄົນພີ່ນ້ອງເຮົາ. ດຽວນີ້ເປັນຈັ່ງໃດແດ່ລະນ້ອງ ໂອ້ຍ ສາວເມືອງໜອງພູເອີຍ.